ເປັນທີ່ຮຽບຮ້ອຍແລ້ວ. ເອົາ ຢູ່ດີມີແຮງເດີ ເດີນທາງປອດໄພເຈົ້າກໍໄດ້. ໂອ້ ເອົາ ຢູ່ດີມີແຮງສ່ຽວ ປີໜ້າພໍ້ກັນໃໝ່ ປີໜ້າ ກໍຄິດຮອດຄິດເຖິງຄືເກົ່າຫັ້ນແຫຼະ. ຜູ້ນີ້ນີ້ຊິໄດ້ຢູ່ຜູ້ດຽວແລ້ວເດ້ ຜູ້ນີ້ໄດ໋. ທັກທາຍສະບາຍດີ FC ບໍ່ວ່າຝັ່ງໄທ ແລະ ຝັ່ງລາວທຸກຄົນເດ້. ທາງທີມງານພາຂຶ້ນໂຄກ ແຕ່ບໍ່ໄດ້ຂຶ້ນນຳເຂົາເຈົ້າທຸກຄົນ. ເຂົາເຈົ້າພາຂຶ້ນພູຂຶ້ນຜາ ທັງພານທອງ ແລ້ວກະພານເປົາ. ບ່າວສັນຍາຍັງຄາພາລະກິດຢູ່ທຸກຄົນ. ທັງພໍ່ເຖົ້າກໍຍັງບໍ່ທັນໄດ້ປົງເທື່ອ ເພາະວ່າເພິ່ນເສຍຊີວິດ. ແລ້ວກະມື້ນີ້ກະຊິໄດ້ໄປສົ່ງໝູ່ອີກທຸກຄົນ. ພຸ້ນແຫຼະ ໄປສົ່ງທາງສົງຄອນພຸ້ນແຫຼະ. ນີ້ ບ່າວສຸລິໂຕນີ້ ສະບາຍດີ ສະບາຍດີ. ສະບາຍດີ. ຊິໄປໃສເດນີ້ຫະ? ໂອ້ ຊິໄປຫາເຮັດວຽກກ່ອນ. ຕໍ່ມາຫາເຮົາ ໃຫ້ເຮົາໄປສົ່ງບໍ່? ແມ່ນ ໃຫ້ໄປສົ່ງຢູ່ປາກຊ່ອງ. ໂຕຊິໄປເຮັດວຽກ ເຮັດວຽກຢູ່ໃສແຫຼະ? ໄປເກົາຫຼີ ໄປໄກມື້ນີ້ ຖືວ່າເປັນຄວາມທ້າທາຍໃໝ່ອີກເນາະ. ປາດໂທ້ ທຸກຄົນ ຢູ່ເມືອງໄທນີ້ເມື່ອຍໄປແລ້ວບໍ່ສ່ຽວ? ເມື່ອຍໄປແລ້ວ 10 ກວ່າປີແລ້ວໄປໄທ. ຈັກປີ? ເລີຍ 11 12 ປີໄປໄທ. ໄປໄທຫະ? ແມ່ນ. ປ່ຽນໃໝ່ ປ່ຽນໃໝ່ ຫາຄວາມທ້າທາຍໃໝ່ ຫາປະສົບການໃໝ່. ອໍ ເງິນໄທກໍໃຊ້ມາແລ້ວເນາະ. ໃຊ້ແລ້ວ. ຍັງແຕ່ເງິນເກົາຫຼີ. ຍັງແຕ່ເງິນເກົາຫຼີ ຢາກລອງເບິ່ງ. ເງິນເກົາຫຼີນີ້ເງິນຫຍັງເຂົາເຈົ້າເອີ້ນ? ເງິນວອນ. ເງິນວອນ. ໂອ້ ຄິດວ່າໄປເຮັດງານຫຍັງລະເຮີ້ຍ? ແຕ່ເຂົາຍິນເຂົາເຈົ້າວ່າງານສວນນີ້ແຫຼະ. ງານສວນ ຫຍັງ ປູກໝາກພິກນີ້ແຫຼະ. ປູກໝາກພິກ. ເອົ້າ ທຸກຄົນ ມື້ນີ້ເຮົາກໍຊິໄດ້ໄປສົ່ງເພິ່ນພຸ້ນແຫຼະ ຢູ່ປາກຊ່ອງສອງຄອນພຸ້ນແຫຼະທຸກຄົນເອີຍ. ເພື່ອຊິຮອດກະຄືວ່າແຫຼະ ຍາມນີ້ກະຍາມຟ້າຍາມຝົນ ຫົນທາງນີ້ກະຄືວ່າແຫຼະເນາະສ່ຽວເນາະ. ແມ່ນໆ ໄປໆໆ ຂີ່ລົດເຮົາ ອັນນີ້ເອົາໄປໃຫ້ເຂົາເຈົ້າ. ໂອເຄ ໂອເຄ. ບ່າວສັນຍາກໍຊິເອົາລົດບ່າວສັນຍາໄປສົ່ງເພິ່ນທຸກຄົນ. ໄປກ່ອນທຸກຄົນເອີຍ ບາດນີ້ໄປສົ່ງບ່າວສຸລິໂຕໄປເກົາຫຼີ ໄປເຮັດງານສວນນີ້ແຫຼະ ປະມານນີ້ແຫຼະ. ແຕ່ເຂົາເຈົ້າວ່າເງິນເດືອນແພງໄດ໋ຢູ່ເກົາຫຼີ ເພື່ອເພິ່ນຊິມາກໍປະມານວ່າປີໜ້າພຸ້ນແຫຼະ. ໄດ້ຍິນເຂົາເຈົ້າວ່າເຊັນສັນຍາກັນ 5 ເດືອນບໍ ປະມານນີ້ແຫຼະ. ເຂົາເຈົ້າວ່າອັນເປັນຜູ້ໃດ? ຍັງ. ເປັນຈັ່ງໃດໝູ່ຊິໄປປະ ແລ້ວເປັນຈັ່ງໃດໃນຈິດໃນໃຈ? ໂສກເສົ້າແລ້ວ. ໂສກເສົ້າ. ເອົາເມຍໃຫ້ມັນແລ້ວຊະ. ລູກກໍໄຫ້ນຳເນາະ. ເນາະ ມັນກໍຮູ້ເນາະ. ມັນກໍຮູ້ວ່າພໍ່ຊິໄປເກົາຫຼີ. ທີ່ອັນວັນນີ້ເນາະ. ໂທ້ ໄປໆໆ ບາດນີ້ໄປ. ສາວກໍຈະຕັດໂຕຕະໂປ. ໂຕໄດ້ສັ່ນບໍ່ໄຫ້ບໍ່? ເຮົາເກັບໄຫ້ຢູ່ໃນ. ໄປ ຄົນບາດນີ້ກຳລັງອອກເດີນທາງໄປສົ່ງບ່າວສຸລິໂຕ. ມື້ນີ້ວັນທີເທົ່າໃດມື້ນີ້? ຕອນນີ້ກຳລັງຮອດບ້ານສະອັດທຸກຄົນ. ຈາກນີ້ໄປຫາອັນປາກຊ່ອງສອງຄອນນີ້ກະໄກພໍສົມຄວນໄດ໋. ຕອນນີ້ກຳລັງຮອດໜອງຜື ບ່າວສັນຍານີ້ຕ້ອງໄດ້ຫຼີກນ້ຳໄດ໋ທຸກຄົນ ເພາະວ່າຝົນຕົກຫຼາຍມື້ ໄດ້ຫຼີກນ້ຳແກ່ງ ເສັ້ນທາງໄປທາງໜອງຫວາຍນີ້ຈະໄປບໍ່ໄດ້ແຫຼະ. ໂອ້ ຄ່ອນຂ້າງຢາກມື່ນເນາະ. ໂອ້ ບໍ່ມື່ນດອກ ເຮົາໃຫ້ມັນຈັບໄດ້. ເອົາ ບາດນີ້ກຳລັງຮອດນາຍາງທຸກຄົນເອີຍ ກະຍັງໄກພໍສົມຄວນ. ເອົາໝາກກ້ວຍ. ແມ່ຄ້າ ແມ່ຄ້າ ຢູ່ບໍ່? ມິດອິບຊິມ. ເອົາໝາກກ້ວຍແດ່ ໝາກກ້ວຍ. ປານນີ້ຈັກເຫັນໜ້າເຫັນໜວດເນາະ. ບໍ່ໄດ້ເຫັນໜ້າເຫັນຕາ. ໂອ້ ເອັມຮ້ອຍໜຶ່ງບໍ່? ເອັມຮ້ອຍໜຶ່ງ ນ້ຳໜຶ່ງ. ຊິເອົາໄປປະກັນແລ້ວນະ. ເຫັນບໍ່ເບີຫະ? ເອີ ເບີ ເອີ ເຫັນຢູ່. ເຈົ້າບໍ່ແວະເອົາບໍ່? ມາຈັ່ງໃດ? ເຂົ້າມາ. ຊິໄປໃສນີ້? ໄປສົ່ງສຸລິໂຕເກົາຫຼີ. ໄປເກົາຫຼີ. ບໍ່? ເອີ. ໃຫ້ເກັບໃສ່ບໍ່? ເກັບເຮັດຫຍັງອັນນີ້ຫະ? ໄປກິນ. ເອົາໄປກິນງານດອງບໍ່? ກິນຫຍັງສາວບົວ? ງານດີ ງານດີ. ໄປໃສ? ໄປເກົາຫຼີນຳບໍ່ລຸງ? ຮະ? ບໍ່ລຸງມາຮັບຈະໄປເກົາຫຼີ. ປະ ສາວໜອງບົວບໍ່ນີ້ຫະ? ໄປໃສນີ້? ໄປ ເກົາຫຼີນີ້. ເກົາຫຼີ. ສົ່ງອ້າຍເຈົ້ານີ້. ເອົາລຸງໄປເລີຍ. ເອີ. ນີ້ອ້າຍເຈົ້າກຳລັງຊິໄປ. ປາໃບມະກອກ. ກິນກັບຫຍັງນີ້ນະ? ຈ້ຳປາບໍ່? ເຮືອນດີ ເຮືອນດີ ເຮືອນດີບໍ່? ອໍ ໃນບ້ານໜອງບົວນີ້. ຝຣັ່ງເສດ. ອໍ ໂອ້ ໄປກ່ອນເດີຜູ້ສາວ ວ່າຊິເກັບຜັກໃສ່ຜູ້ສາວ ບໍ່ໄດ້ເກັບແລ້ວທຸກຄົນເອີຍ. ຕ່າງປະເທດ ໄປສົ່ງຄົນເກົາຫຼີກ່ອນ. ໂອ້ ສຳລັດລາວເດ້ນີ້ເນາະ. ເອົາ ໄປ. ຮອດບ້ານໜອງເດີ່ນ ເມືອງສອງຄອນທຸກຄົນ. ແມ່ນ ໜອງເດີ່ນເຊ ກະອັນນີ້ແຫຼະ. ຕອນນີ້ກຳລັງຮອດສອງຄອນທຸກຄົນ. ຈາກນີ້ໄປຫາປາກຊ່ອງນີ້ກະປະມານຍັງຢູ່ 3 ຫຼັກຫາ 4 ຫຼັກ ປະມານນີ້ແຫຼະ. ຕອນນີ້ກະບັກມາແລ້ວທຸກຄົນເອີຍ ບັກເລີ່ມມາແລ້ວ ຊິໃຫ້ໝູ່ຂ້າມບັກໃນນີ້ເລີຍ ເພາະວ່າເສັ້ນທາງນັ້ນມັນໄປທາງຂວາບໍ່ໄດ້ທຸກຄົນ ສັນຈອນ. ເອົາ ໂຊກດີ ຢູ່ດີມີແຮງເດີສ່ຽວເດີ. ເຈົ້າ ເຈົ້າ. ເອົາ ຢູ່ດີມີແຮງ ຮັກແພງກັນຄືເກົ່າ. ປີໜ້າພໍ້ກັນໃໝ່. ປີໜ້າພໍ້ກັນໃໝ່. ພໍ້ກັນໃໝ່. ສູ້ໆເດີ ວຽກງານເດີ. ໂດຍ ໂດຍ ເອົາ ເຕັມທີ່ ເຕັມທີ່. ວ້າ ໂທ້ ໄປເກົາຫຼີພຸ້ນທຸກຄົນເອີຍ ບໍ່ແມ່ນບ້ານເຮົາໄດ໋ ຫັ້ນໃດ໋ນະ ປະເທດເພິ່ນເມືອງເພິ່ນເນາະ. ບໍ່ຄິດຮອດບໍ່? ຄິດຮອດຫັ້ນແຫຼະ. ຄິດຮອດ. ຄິດຮອດກໍອົດເອົາ ເຂົາໄປຫາເງິນຫາຄຳ. ອໍ ຄິດຮອດກໍອົດເອົາ ເຂົາເຈົ້າຫາເງິນຫາຄຳເດ້ ເຂົາເຈົ້າລົງມາແລ້ວສ່ຽວ. ໄປ ຊິຂ້າມນີ້ຄືກັນທຸກຄົນເອີຍ. ແລະເພິ່ນນີ້ເດ້ຊັ້ນ ຊິເມືອກັບໃຜ? ຊິເມືອກັບໃຜ? ຮະ? ເມືອກັບແອດມິນ. ໂອ້ ເມືອກັບແອດມິນ. ໄປ ໄປ ບາດນີ້ໄປ. ບາຍ. ໂອ້ ທຸກຄົນເອີຍ ບັກມາແລ້ວ ມີແຕ່ຊິໃຫ້ເພິ່ນຂຶ້ນບັກ. ໄປ ຖືເຄື່ອງຖືຂອງ. ຖາມກ່ອນວ່າ ຫຼືວ່າໄປເລີຍ? ເພິ່ນຊິໄປສົ່ງຮອດພຸ້ນບໍ່ສ່ຽວ? ໄປ ໄປຖາມເບິ່ງ. ລົງບັກໄວ້ທຸກຄົນ. ໄປ. ຖາມເພິ່ນດູສ່ຽວ. ສົ່ງອັນນັ້ນຮອດທ່າລະຫານ້ຳຢູ່ບໍ່? ເຈົ້າຢ່າໄປລົງຕິທາງນັ້ນ ຂີ່ລົດມາເຂົາລົງທາງນີ້ ຢ່າຂ່າວຫຼາຍ ເພິ່ນວ່າເພິ່ນຊິຂີ່ທາງນັ້ນໄວ້ແລ້ວ. ເຈົ້າມາຟັງ ວັດຊິຄວາມສົ່ງເຂົາເຈົ້າ. ຜູ້ດຽວຈະຂຶ້ນໄປທ່ານັ້ນໂລດ. ນີ້ໆ ເຮືອເຂົາແລ່ນມານີ້. ໂອ້ ຜູ້ດຽວບໍ່ໄດ້ໄປສົ່ງບໍ່ພໍ່? ຕ້ອງໄດ້ຖ້າຢູ່ນີ້ອີກ. ຕໍ່ໜ້ານີ້ຊິງຖ້າທຸກຄົນເອີຍ ຊິໄດ້ນັ່ງຖ້າບັກອີກແນວນີ້ ເພາະວ່າຈັກໜ່ອຍເຂົາເຈົ້າມາ ພໍ່ເພິ່ນວ່າ. ນ້ຳເຊມື້ນີ້ກັບວານນີ້ ໂຕໃດຫຼາຍກວ່າກັນພໍ່? ລົງແລ້ວເນາະ. ເຂົາເຈົ້າວ່າມັນຖ້ວມຄູອີ່ຫຼີບໍ່ ໄປບໍ່ໄດ້ທາງນັ້ນ. ຖ້ວມແຕ່ທາງໂດນມັນເອນຫັ້ນ. ອໍ ຫ້ວຍຊື່ໆເນາະ. ອໍ ມີເຮືອເຂົາບໍລິການຢູ່. ຮະ? ຖ້າມີລົດຈັກໄປ ມີເຮືອ ເຂົາບໍລິການຢູ່. ຮະ? ໄປໂລດແຫຼະ ຄັນ ມີລົດ ໄປເລີຍ ລົດເປັນຫຍັງຊະ ຂີ່ລົດມາ. ວ່າຈະໄປປາກຊ່ອງເດ ວ່າຊິໄປປາກຊ່ອງ. ມີລົດກໍໄປໂລດແລ້ວ ລົດຈັກ. ໂອ້ ມີເຮືອບໍລິການຢູ່. ເອີ ເຮືອນ້ອຍເຂົາຄວມຢູ່ຫັ້ນ. ໂອ້ ໄປຊັ້ນໄປ. ໄປ ໄປ ໄປ. ເອົາໂຕນັ້ນແຫຼະ ມັນງ່າຍ. ເອີ ບໍ່ໃຫ້ຊັກຊ້າເນາະ. ເອີ ໄປນັ່ງຖ້າກັນໃນນີ້ບໍ່ໄດ້ໃດ໋. ໄປ ໄປກ່ອນເດີພໍ່ເດີ. ເອີ ຂອບໃຈຫຼາຍໆ. ໂອ້ ໂອ້ ຂ້າມໄດ້ແລ້ວຊັ້ນ. ໄດ້. ວ່າຊິຂ້າມບ້ານນີ້ໄປ ເພາະວ່າຂ້າມທາງນັ້ນຢ້ານໝູ່ບໍ່ມີລົດຂຶ້ນຕໍ່ອີກທຸກຄົນ. ຊິໄປສົ່ງຮອດປາກຊ່ອງພຸ້ນແຫຼະ ພຸ້ນແຫຼະ ຊິໄປທາງສອງຄອນພຸ້ນ ອອກສອງຄອນເບິ່ງນຳ ສອງຄອນໃຕ້. ໄປ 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 ບາດນີ້ ປ່ຽນເສັ້ນທາງບາດນີ້. ທາງພໍ່ເພິ່ນວ່າເພິ່ນບໍລິການ ຫຼືວ່າທາງນັ້ນກໍໄດ້ ຄັນລະ 20,000 ກີບ ຫຼືວ່າ 20,000 ກີບເອງ. ນີ້ຈະເປັນຂົວທີ່ເຂົາເຈົ້າເປີດໃໝ່ຢູ່ທີ່ເມືອງສອງຄອນ ແຂວງສະຫວັນນະເຂດ ຂົວເຊຈຳພອນ ລົງມາໃສ່ເຊຊັງຊອຍ ອັນດຽວກັນເລີຍເນາະ ສອງແມ່ນ້ຳຮ່ວມກັນ ໃຫຍ່ເຕີບເດ້ທຸກຄົນ ທັງໃຫຍ່ທັງກວ້າງຂົວນີ້ ແຕ່ວ່ານ້ຳລັດທາງນີ້ ເຂົາເຈົ້າວ່າລັດທາງນ້ຳທາງຫ້ວຍ ແຕ່ວ່າມີຜູ້ບໍລິການຢູ່ ເພິ່ນວ່າ ຄັນໜຶ່ງ 20,000 ກີບ ກັບໄປກັບມານີ້ກໍ 40 ເນາະ ສອງຄັນນີ້ພໍດີ 80,000 ກີບ. ຈັກຊິມີເຮືອຫຼືບໍ່ລະ ມີ ໜ້າຈະມີແລ້ວວະ ນີ້ຮອຍລົດຢູ່ ຢ້ານວ່າເຂົາຍັງຢູ່ຝັ່ງນັ້ນ ລຸ້ນໆໆ ຢ້ານວ່າຍັງຢູ່ຝັ່ງນັ້ນ. ໄດ້ຍິນສຽງຈັກຢູ່. ຮະ? ໄດ້ຍິນສຽງຈັກຢູ່. ແມ່ນ ຊິເອົາລົດຜ່ານບໍ່ສ່ຽວ ຫຼືວ່າໂຕຊິຜ່ານຄົນດຽວ? ບໍ່ໂຕ ຍ່າງໄປນີ້ໃກ້ບໍ່? ໂຫ ໄລຍະທາງໃກ້ເດ້ເນາະ ມີລົດແລ້ວກໍເອົາລົດຂ້າມໄປໂລດແຫຼະ 20,000 ໃກ້ເດ້ເນາະ ແຕ່ຫາທາງໃຫຍ່ ໄກເຕີບ ກິໂລໜຶ່ງ ກິໂລໜຶ່ງ. ລູກແກ້ວວ່າຊິມາຫາ ກໍຍັງໂທມາຫາບອກອີ່ພໍ່ວ່າໄປບໍ່ໄດ້ເດ້ ເຂົາບໍ່ໄດ້ໄປ ຫາລາວໄປແຕ່ບ້ານ ໄປແຕ່ເທິງ. ບັກມາແຫຼະທຸກຄົນເອີຍ ນີ້ ເອົ້າ ທາງນັ້ນກໍບີບແກແຫຼະ ທາງນັ້ນກໍມາ ທາງນີ້ກໍມາ ທຸກຄົນເອີຍ. ນີ້ ໂອ້ ຄິດຮອດເຂົາຢູ່ບໍ່? ຄິດຮອດຫັ້ນແຫຼ້ວ. ເອີ ຢ່າ ປີໜ້າພໍ້ກັນ. ມຶງເດ້ສ່ຽວ ມຶງກໍຄິດຮອດຢູ່ບໍ່? ຊິໄດ້ເມຍແລ້ວເຮົາ ບັດນີ້ບໍ່ມີໝູ່ຫຼິ້ນແລ້ວ. ຄັນວ່າເຮົາກໍໄປຫານອນແຕ່ໂຄກບໍ່? ແມ່ນ. ສັນຍາກໍມີແຕ່ບໍ່ຢູ່ບ້ານຢູ່ເຮືອນ ບໍ່ມີໝູ່ຫຼິ້ນ ຊິໄດ້ເອົາເມຍແລ້ວບັດນີ້. ອໍ ໄປ ເອົາລົດຂຶ້ນບັດນີ້. ໄດ້ບໍ່ສ່ຳນີ້ ຫຼືຍົກໄປອີກ? ເອົາ ຂຶ້ນມາ. ຄືວ່າເອນມາເບິ່ງນີ້ເນາະ ບໍ່ຕິ ພໍດີຈະໄປຢູ່ທາງນັ້ນ ພໍດີເລີຍທຸກຄົນເອີຍ. ໂອ້ ນ້ຳຖ້ວມຫົນທາງ ຖ້ວມແຕ່ເຫິງແລ້ວບໍ່ພໍ່ນີ້ຮະ? ຈັກມື້ແລ້ວ? ສາມມື້ ສາມມື້ແລ້ວ. ນ້ຳກໍຫຼາຍເຕີບໄດ໋ ເລິກພໍສົມຄວນ. ອັນນີ້ມັນເປັນນ້ຳຫ້ວຍ ນ້ຳຫ້ວຍມັນບໍ່ໄດ້ບົກ ແລ້ວມັນມາລັດທາງ ເພາະວ່າມັນນູນຈາກນ້ຳເຊ ທຸກຄົນເອີຍ. ເລິກພໍສົມຄວນນະທຸກຄົນ ພຸ້ນ ທາງພໍ່ເພິ່ນຂວາມ ເພັງແອວ ປາດໂທ້ ເຂົາເຈົ້າຫາປູຫາປາ. ໜ້າຈະໝານທຸກຄົນເອີຍ. ໂອ້ ຍອດແລ້ວທາງນັ້ນ ປາດໂທ້ ເຂົາເຈົ້າໄດ້ຫຼາຍອີ່ຫຼີທຸກຄົນ. ໂອ້ ໂອ້ ຍອດແລ້ວ ໂອ້ ໄດ້ບໍ່? ຕຶກສະດຸກ ບາດໄດ້ບາດບໍ່ ທຸກຄົນເອີຍ. ໂອ້ ຄັກອີ່ຫຼີ ບ່ອນເຂົາເຈົ້າຫາປູຫາປາ. ສ່ວນກອງເລີຍ. ເອົາ ເລີ່ມຊິໄດ້ລົງໄປແລ້ວທຸກຄົນເອີຍ. ໝານຢູ່ບໍ່ປູປານານ້ຳ? ຈັບ ເທົ່າໃດກໍສ່ຽວ? ເອົາເງິນນີ້ເອົາ ຮະ? ທາງຄົນບໍ່? ຖາມລາວເດີ. ໂອ້ ອຸ້ຍ ຫຼຸດແລ້ວ ຫຼຸດແລ້ວ. ລົງ ລົງ. ເອົາ ໄປຂຶ້ນເສຍໄປ. ປາດໂທ້ ອັນນີ້ຈະເປັນບ່ອນຫາປູຫາປານະທຸກຄົນ. ໂອ້ ເພິ່ນປີ້ງປາຂາວ ໂອ້ ໂອ້ ສະດວກສະບາຍເດີ. ນ້ຳຖ້ວມໄດ້ກິນປາພ້ອມ ນ້ຳຖ້ວມໄດ້ກິນປາພ້ອມເນາະ. ບໍ່ວ່ານີ້ກໍປາຄືກັນ ປານີ້ພຸ້ນ. ອໍ ໂຕ ອັນນີ້ມອງນະວະ ມອງ. ນີ້ປູປານານ້ຳທຸກຄົນ ມີແຕ່ປາຫົວແຂງສ່ວນຫຼາຍ. ໄປສ່ຽວ ບາດນີ້ໄປ. ຂ້າມນ້ຳເປັນທີ່ຮຽບຮ້ອຍທຸກຄົນ. ທີແລກວ່າຊິໄປສົ່ງຢູ່ແຄມແມ່ນ້ຳເຊ ແມ່ນ້ຳລຳເຊ ແຕ່ວ່າບັດເຂົາເຈົ້າບໍ່ຂ້າມໃຫ້ນະ ເຂົາເຈົ້າກໍເລີຍວ່າເດີນທາງມາຂ້າມນຳທາງ. ຈາກນີ້ໄປຫາປາກຊ່ອງກໍຍັງໄກພໍສົມຄວນໃດ໋ ຊິໄປສົ່ງຮອດລົດໂດຍສານ ລົດເມພຸ້ນແຫຼະ ມັນຈັ່ງສະດວກສະບາຍ. ຄັນວ່າຊິມາສົ່ງຮອດນີ້ ຢ້ານເພິ່ນບໍ່ມີລົດຂຶ້ນຕໍ່ໄປ. ຕອນນີ້ກຳລັງຮອດປາກຊ່ອງທຸກຄົນເອີຍ. ຊິສົ່ງໝູ່ໃນນີ້ແຫຼະນະ ໃຫ້ເພິ່ນຂຶ້ນລົດສາຍທາງໄປ. ທາງໃດ? ທາງໃດແຫຼະ? ໄປ ໄປ ເຮົາບໍ່ຈັກ. ໄປສົ່ງເຖິງທີ່ເລີຍທຸກຄົນເອີຍ. ເລີ່ມຊິຮອດປາກຊ່ອງແລ້ວທຸກຄົນເອີຍ. ມາຮອດບ່ອນສົ່ງເພິ່ນແລ້ວທຸກຄົນເອີຍ. ເພິ່ນຈະໄດ້ພັກຜ່ອນໃນນີ້ກ່ອນ. ເພິ່ນວ່າປະມານ 4 ໂມງຈັ່ງຊິໄດ້ເດີນທາງ. ບ່າວສັນຍາກັບແອດມິນເພິ່ນນີ້ກໍຊິໄດ້ກັບກ່ອນເນາະ. ແມ່ນໆໆ ມາສົ່ງໝູ່ພຽງນີ້ແຫຼະ. ມາສົ່ງ ເປີດເບິ່ງໜ້າເບິ່ງຕາຄັ້ງສຸດທ້າຍ. ມາສົ່ງໝູ່ເປັນທີ່ຮຽບຮ້ອຍແລ້ວ. ເອົາ ຢູ່ດີມີແຮງເດີ ເດີນທາງປອດໄພເຈົ້າກໍໄດ້. ໂອ້ ເອົາ ຢູ່ດີມີແຮງສ່ຽວ. ປີໜ້າພໍ້ກັນໃໝ່ ປີໜ້າ. ກໍຄິດຮອດ ຄິດເຖິງຄືເກົ່າຫັ້ນແຫຼະ. ຜູ້ນີ້ນີ້ຊິໄດ້ຢູ່ຜູ້ດຽວແລ້ວເດ້ ຜູ້ນີ້ໄດ໋. ແຕ່ກີ້ມີໝູ່ເດ້ ບ່າວສຸລິໂຕ ບ່າວລຸງ ແລ້ວກໍເຮົາ ເຮົາກໍບໍ່ໄດ້ສູ່ຢູ່ເນາະ. ແລ້ວຊຸມເພິ່ນນີ້ໄປແລ້ວກໍຊິໄດ້ເຫງົາແຫຼະ. ນັ້ນແຫຼະ ເຮົາຊິໃຫ້ເອົາເມຍຊະ ມັນຍາກຫຼາຍ ຈັ່ງບໍ່ເຫງົາ. ໂອ້ ໄປໆໆ ໄປກ່ອນເດີສ່ຽວເດີ. ໄປ ສະຫວັດດີ. ໄປໆໆ ໄປ ໄປສົ່ງເພິ່ນແດ່ ຢູ່ກັບລົດ. ເບິ່ງໜ້າເບິ່ງຕາ. ໂອ້ ໂອ້ ໄປ ຜູ້ສາວກະນ້ຳຕາຢາກໄຫຼທຸກຄົນເອີຍ. ສ່ຽວ ສ່ຽວ ໝອນໃບເດີມໃບເກົ່າ. ມຶງມີເງິນກີບຫຼາຍປານໃດ? ຮະ? ມຶງຊິເຮັດຫຍັງ? ແລກເອົານີ້. ກູມີ 50 ພັນ. 50 ພັນບໍ່ເອົາແລ້ວ ກູຈະໃຫ້ຄ່າລົດເມືອນີ້. ອໍ ເຕີມນ້ຳມັນ. ນ້ຳມັນຍັງບໍ່ໄດ້ເຕີມບໍ່ສ່ຽວນີ້ຫະ? ບໍ່ ມັນຮອດ ເຕີມແລ້ວ. ໂອ້ຍ ໂອ້ ຮອດຢູ່ດອກ ຮອດສະຫວັນ ຮອດສະຫວັນ. ຄັນເອົາມາຂີດແດງຍັງໄປກັບໄດ້. ອໍ ຂີດແດງນີ້. ເອົ້າ ເຈົ້າກໍຂີ່ລົດມາບໍ່? ລົດໃນເຮືອນນີ້. ໄປກັບກ່ອນເດີສ່ຽວ. ເອົາ ຢູ່ດີມີແຮງ. ດີແຮງເລີຍ. ປີໜ້າພໍ້ກັນໃໝ່. ສູ້ໆເດີ ເຮັດງານຢູ່ພຸ້ນ ບໍ່ແມ່ນປະເທດເຮົາໃດ ປະເທດເພິ່ນ. ຍັງວ່າປະເທດໄທ ປະເທດໄທນີ້ບ້ານພີ່ເມືອງນ້ອງ ໄປຢາກມາແລ້ວກໍມາເນາະ. ອັນນີ້ ອັນນີ້ບໍ່ຮູ້ເລີຍ. ໂອ້ ປະເທດຫຍັງເກາະອັນນີ້ຫະ? ລືມແລ້ວ. ເກົາຫຼີ ເກົາຫຼີພຸ້ນ. ປາດໂທ້ ໂຕມານີ້ຊິບໍ່ຂາວຈັກພວກວ່າໄປເກົາຫຼີເຮີ້ຍ. ຄົນເກົາຫຼີນີ້ມີແຕ່ຜູ້ຫຼໍ່ໆໄດ໋ແຕ່ເກົ່າ. ສີດຳແນ່ນອນ. ອໍ ເອົາ ກັບກ່ອນທຸກຄົນ. ບ່າວສັນຍາກັບແອດມິນຊິກັບກ່ອນ ແລ້ວກະທັງແຟນເພິ່ນກັບ ກອດແມ່ຄັ້ງສຸດທ້າຍ. ກອດລາຄັ້ງສຸດທ້າຍໄປ. ບໍ່ໃຫ້ ບໍ່ໃຫ້ ໄປ ຜູ້ສາວແຮງໄຫ້ຫັ້ນ. ຫ້ອຍ ຜູ້ສາວແຮງໄຫ້ ແຮງຢູ່ໃຫ້ເຂົາໄຫ້. ຂອບໃຈຫຼາຍໆ ມາສົ່ງເລີຍ. ສູ້ໆ 5 ເດືອນໜຶ່ງ 5 ເດືອນມັນຊິເຫິງອີ່ສັງ ເດືອນໜຶ່ງເດືອນສອງແມ່ນບໍ່ ສ່ຽວບໍ່? ເຮົາຜູ້ໄປຄູ່ເດືອນ ຄູ່ເດືອນນະເດ້ຊະ. ໄປກ່ອນເດີ ມາຈັ່ງເຮັດຊ່ອງນຳກັນ. ໂອເຄ ເຮັດຊ່ອງຢູທູບນຳກັນ ໄປຫາເງິນຊື້ກ້ອງກ່ອນທຸກຄົນເດີ. ບ່າວສຸລິໂຕນີ້ບໍ່ໄດ້ຂຶ້ນໂຄກຂຶ້ນປ່ານຳບ່າວສັນຍາແລ້ວ. ໄປ ເດີນທາງກ່ອນເດີສ່ຽວເດີ ເດີນທາງກ່ອນທຸກຄົນ. ໂອເຄ ປາດໂທ້ ລາວໄດ້ປາໂຕບັກໃຫຍ່ ລາວໄປຫາຂາຍ. ກັບແລ້ວທຸກຄົນ ບາດນີ້ເຮົາມາສົ່ງໝູ່ນີ້ ມາສົ່ງຢູ່ປາກຊ່ອງໄດ໋. ຈາກນີ້ໄປຫາບ້ານບ່າວສັນຍານີ້ ໂອ້ ໄກພໍສົມຄວນທຸກຄົນ ໄກ ຍອມຮັບໄປເລີຍວ່າໄກ. ຢ້ານແຕ່ຝົນຕົກລັດທົ່ງລັດທາງ ຕອນນີ້ກໍຝົນລິນ. ຝົນເລີ່ມແຮງແລ້ວເດ້ທຸກຄົນເອີຍ. ບ່າວສັນຍາຊິຫາເສື້ອກັນຝົນກ່ອນ ບໍ່ໄດ້ ບໍ່ໄດ້. ຄັນເຮົາບໍ່ຊື້ນີ້ ມີສິດປຽກແນ່ນອນ. ເຊັດ ຊິໄປຊື້ບໍ່ໄດ້ເດ້ບາດນີ້ ບໍ່ໄດ້ເຂົ້າຕະຫຼາດ. ຊື້ເສື້ອກັນຝົນກ່ອນທຸກຄົນເອີຍ ບໍ່ໄດ້ ເພາະວ່າຝົນນີ້ມັນເລີ່ມຕົກລົງແຮງແລ້ວ. ແກະເລີຍອ້າຍ ຊິໃສ່ເລີຍ. ມີ QR ບໍ່? ມີ. ໂອເຄ. ເຂົາເຈົ້າຕຶກສະດຸ້ງທຸກຄົນ ໄປຫາເບິ່ງກ່ອນ. ເດ້ ເຮືອກະເຂົາເຈົ້າແກ່ໄດ້ສາມຄັນນະ ລອບໜ້າຈັ່ງຖືກບ່າວສັນຍາ. ບໍ່ຮູ້ວ່າເຂົາເຈົ້າຊິມານຫຼືບໍ່. ຫາກິນສະດວກສະບາຍເດ້ທຸກຄົນ ທາງບ້ານບ່າວສັນຍານີ້ ນ້ຳຂຶ້ນນີ້ ໂອ້. ມານຢູ່ບໍ່ເອື້ອຍ ມານຢູ່ບໍ່? ແຕ່ເຊົ້ານີ້ເພິ່ນວ່າ ເພິ່ນມາຕຶກແຕ່ເຊົ້າໆ. ໂອ້ ແຕ່ເຊົ້າຖືກດີເນາະ. ຊາຍລະບໍ່ຢາກຖືກ. ເບິ່ງປ້າຍຊ່າງມັກຖືກທຸກຄົນ. ໂອ້ ປາກຸ້ມປາຫົວແຂງແມ່ມັນໄດ໋ນີ້. ປາດໂທ້ ເອົາເມືອນຳແດ່ບໍ່ນີ້ຫະ? ສະບາຍເດ້ທຸກຄົນ. ແຊ່ມືດມື້ນີ້ປີ້ງບໍ່ຖືກບໍ່? ບໍ່ເຫັນນີ້ແຫຼະ. ໂອ້ ຢ່າວ່າປີ້ງກັດ ຂ້ອຍຢ້ານເດ້ຂ້ອຍ. ເອົ້າ ມານຫຼືບໍ່ບາດນີ້? ມິດອິມຊິມ ຫຼືວ່າເປັນນຳເຮືອແລ່ນໄປແລ່ນມານີ້ບໍ່ ມັນບໍ່ເຂົ້າສະດຸ້ງ? ບໍ່ກ່ຽວຕິເນາະ. ກ່ຽວ. ອໍ ຫາຢູ່ ໄປແລ້ວທຸກຄົນບາດນີ້. ໂອ້ ໂອ້ ລົດໃຫຍ່ມາເລີຍບໍ່ນີ້? ອໍ ຕະຕຶງເລີຍ. ໄປໄດ້ບໍ່ນີ້? ມາເດີ. ໂອ້ ລົດໃຫຍ່ໄປເລີຍທຸກຄົນເອີຍ. ເອົ້າ ລົດຈັກໄປໄດ້ກໍບໍ່ຈັກ ຄັນວ່າແນວນີ້ເນາະ. ຮະ? ຢູ່ເອນພຸ້ນບໍ່? ອໍ ສະແດງວ່າລົດໃຫຍ່ນີ້ຊິໄດ້ກັບຄືນໄດ້ຊັ້ນນີ້ເນາະ. ໂອ້ ເຂົາເຈົ້າເອົາລົງມາລ້າງ. ໂອ້ ລົງມາລ້າງລົດ. ແມ່ນ. ໂອ້ ຂ້ອຍກໍດຽວວ່າລົດໃຫຍ່ຊິໄປດອກ ເຂົາເຈົ້າລົງມາລ້າງທຸກຄົນ. ເມືອແລ້ວທາງນັ້ນ. ໃສເຈົ້າໄດ້ເອື້ອຍ ໄດ້ຫຼາຍຢູ່ບໍ່? ອໍ ປາຊິວບໍ່ຖືກເນາະ ປາຊິວເນາະ. ປາດໂທ້ ທຸກຄົນ ເຂົາເຈົ້າກໍໄດ້ຫຼາຍເລີຍເດ້ນີ້. ຫຼາຍເຕີບ. ເອົາເບິ່ງ ຢາກເບິ່ງນຳລາວ ລາວຍໍ້ບາດນີ້. ຕຶກຢູ່ນ້ຳເຊບໍ່ຖືກບໍ່? ບໍ່ໄດ້ໄປຕຶກ. ໂອ້ ບໍ່ໄດ້ໄປຕຶກເນາະ. ເອົ້າ ບາດນີ້ບໍ່ເຫັນທຸກຄົນເອີຍ. ໂອ້ ກະຖືກຢູ່ປາຊິວ. ອໍ ແລ້ວແຕ່ຜູ້ມັກເດ້ທຸກຄົນ. ເປັນບ່າວສັນຍານີ້ ໂອ້ຍ ຍໍ້ບໍ່ໄດ້ແລ້ວແບບນີ້. ໂອ້ ໄປ ໄປກ່ອນບາດນີ້. ກັບແລ້ວທຸກຄົນເອີຍ ເອົາລົດຂຶ້ນເປັນທີ່ຮຽບຮ້ອຍແລ້ວບາດນີ້. ເຮືອເພິ່ນຂຶ້ນໄດ້ສາມຄັນເພິ່ນວ່າ. ມື້ອື່ນມື້ຮືນີ້ອາດຈະແລ່ນລົດໄດ້ ຄັນວ່າຝົນບໍ່ຕົກເນາະ. ຖ້າວ່າຝົນຍັງຕົກນີ້ກະຄືເກົ່າທຸກຄົນ ຄືເກົ່າເໝືອນເດີມ ຂີ່ເຮືອຈັກຄືເກົ່າ. ເຂົາເຈົ້າຕຶກສະດຸ້ງແຕ່ເຊົ້ານີ້ໄດ໋. ຜູ້ມັກກໍມັກເນາະ ຜູ້ບໍ່ມັກກໍຄືວ່າ ບັດຖືກກໍຖືກໄດ໋ ບາດລະຖ້ວຍພຸ້ນ ບາດບໍ່ຖືກກໍຍໍ້ເປົ່າ ບາດບໍ່ຖືກກໍຍໍ້ເປົ່າ. ລາວວ່າລາວຍໍ້ເມື່ອຍ ເມື່ອຍຫຼາຍເທື່ອບໍ່ຖືກກໍເມືອຄືກັນໄດ໋ລາວວ່າ. ຍໍ້ອີກແລ້ວທຸກຄົນເອີຍ ເບິ່ງ ມິດຍໍ້ເປົ່າຄືວ່າ. ເອົາ ຄຶ່ງລົດເດີ. ໝົດມື້ແລ້ວມື້ນີ້ ເຮັດໄດ້ບໍ່ເຈົ້າ? ເຫັນບໍ່? ໄດ້ແລ້ວ. ມາລະວັງຕໍ່ໄດ໋. ເຂົາເຈົ້າໃສ່ໝ້ອງນັ້ນແນ່. ໂອ້ ນ້ຳນີ້ ໜ້າຈະເປັນນ້ຳຫ້ວຍເດ້ທຸກຄົນ. ເອົາສັນຍາເບິ່ງນີ້ ນ້ຳຫ້ວຍ ກໍໄກເຕີບ ໄກພໍສົມຄວນເພື່ອຊິຮອດ ເປັນຕັ້ງ 500 ແມັດພຸ້ນໃດ໋ ຄັນບໍ່ກວ່າ. ເອົາ ທຸກຄົນ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ຈັ່ງໃດກໍຝາກໄປຕິດຕາມ EP ໜ້າ. ທຸກຄົນ ຈັ່ງໃດກໍຂອບຄຸນຂອບໃຈ FC ທີ່ເບິ່ງບ່າວສັນຍາແຕ່ຕົ້ນຈົນຈົບ. ສຳລັບຄລິບນີ້ ວິດີໂອນີ້ ຂໍກ່າວຄຳວ່າສະບາຍດີ. ໂອເຄ ທຸກຄົນ ພໍ້ກັນຄລິບ